ບັດນີ້ຄືຂ້ອຍຜູ້ມີ ເຈົ້າເພິກບໍ່ນີ້ ຂ້ອຍຍັງຮູ້ບໍ່ເຈົ້າເພິກຂ້ອຍ? ເອົ້າ ຜູ້ຮູ້ຈັກກໍຮູ້ຈັກ ຜູ້ບໍ່ຈັກກໍບໍ່ຈັກ ມັນກໍຕີງໃນໂຕເຮົາແຫຼະ ຄັນເຮົາມີວິຊາດາ ມັນຕ້ອງຮັບກັນຫັ້ນນະ. ຄັນບໍ່ມີຫຍັງແລ້ວກໍ ເຫັນບໍ່ ຂ້ອຍໄປອັນ ກັບອັນລຸງເງິນນີ້ ລຸງເງິນລາວຕາຍແລ້ວດອກດຽວນີ້ ລາວ ເຂົາເວົ້າໃສ່ເຈົ້ານັ້ນ ເຂົາວ່າລຸງເງິນນັ້ນ ພໍຫົ່ມເສື້ອແນ່ເນາະລະ ລຸງເງິນບັດຫົ່ມເສື້ອສາມໂຕ ເພິ່ນວ່າບໍ່ໄດ້ຫົ່ມເສື້ອ ໂອ້ຍ ລາວເວົ້າກັນດອກ ອັນນີ້ນະ ບ້ານຂີ້ມ້ານີ້ນະ ບໍ່ໄດ້ໄກນີ້ນະ ເຂົາທວງລາວນະ ຜູ້ນີ້ກໍຍັງຫົ່ມວ່າ ເວົ້າໃສ່ຂ້ອຍນະ ເອົ້າ ມັນໜາວຂ້ອຍວ່າ ແທ້ຂ້ອຍກໍຮູ້ຈັກຢູ່ແລ້ວ ແລ້ວເຂົາວ່າ ຜູ້ນີ້ເຮັດໄດ້ຈັ່ງບໍ່ຫົ່ມເສື້ອຈັກດີວ່າຊັ້ນ. ສະແດງວ່າເຂົາເພິກເບິ່ງເຮົາແລ້ວຕອນນັ້ນເນາະ. ເຂົາເພິກແລ້ວ ເຂົາຮູ້ຈັກແລ້ວ. ໂອ້ ບໍ່ແມ່ນວ່າຂ້ອຍເວົ້າຂີ້ຄຸຍດອກ ໄປບ່ອນມັນເລິກໆນີ້ ມັນບໍ່ອອກຈັກດີເລີຍຂ້ອຍນະ ຂ້ອຍເວົ້າຊື່ນີ້ແຫຼະ. ຂອງແນວນີ້ນະ ຂ້ອຍກໍລະວັງຂ້ອຍຄືກັນ ບໍ່ແມ່ນຂ້ອຍບໍ່ລະວັງ. ບໍ່ແມ່ນວ່າໄປແລ້ວ ບໍ່ໃຫ້ມັນເຜີເດ້ ຂອງແນວນີ້ໃດ໋. ຄິດເບິ່ງ ຂ້ອຍໄປເອົາເມຍບ້ານກາງນີ້ ເມືອງຕາໂອ້ຍນີ້ ເມຍຂ້ອຍຊາວຮຸນນີ້ ຂ້ອຍໄປ ນ້ອງຂ້ອຍ ເອື້ອຍຂ້ອຍ ຫຼານຂ້ອຍ ສ່ຽວຂ້ອຍ ພໍ່ບ້ານ ໄປນຳກັນ ມາຖອດເກີບນີ້ເນາະ ແມ່ນບໍ່ ຖອດເກີບຢູ່ຕະຫຼາດ ເມຍຂ້ອຍເອົາກະຢາງລົງໄປ ເອົາໃສ່ກະຢາງມັນເບິດ ຂຶ້ນໄປມ້ຽນໃນສ້ວມພຸ້ນໃດ໋ ເກີບໝູ່ຂ້ອຍໃດ໋. ເກີບນີ້ເນາະ. ເກີບນີ້ນະ ໂດຍ ຂ້ອຍຮູ້ຈັກຮອດແນວເຮັດ ອັນວິຊາໂຕໃສ່ເກີບນີ້ນະ. ວິຊາໃສ່ເກີບ. ວິຊາອັນໃສ່ເກີບໃຫ້ຄົນຕາຍນີ້ ຂ້ອຍກໍເຮັດໄດ້ ຫາກຂ້ອຍບໍ່ເຮັດ ສັດຕູ ຂ້ອຍບໍ່ໄດ້ຄາຖາໃສ່ເກີບເຈົ້ານີ້ ບໍ່. ໂອ້ ຄິດວ່າເປັນຫວ່ານເປັນຫຍັງ ບໍ່ແມ່ນບໍ່ຕຸ? ບໍ່ ບໍ່ແມ່ນຫວ່ານໃດ໋. ຄິດວ່າເອົາຫວ່ານໄປທາ ທາ ໂຕມັນຊິວ່າປັກເຈົ້າ ມັນເຂົ້າເຈົ້ານັ້ນ ໝາກຕຸ່ມແຍນີ້ນະ ຢູ່ໃນປ່ານີ້ນະ. ໃນອັນນັ້ນ ອັນຢາງອັນນັ້ນນະ ຂົນໝາກຕຸ່ມແຍນີ້ ເອົາມາໃສ່ນວດໂຕນັ້ນນະ. ນວດນີ້ກໍແປວ່າເອົາໄມ້ເດ້ ເຂົາໃສ່ກັບແມ່ນບໍ່? ກ່ອນເຂົາຊິໃສ່ເກີບເຈົ້າຫັ້ນນະ. ໂດຍ. ເຂົາກໍເອົາໄມ້ນີ້ເຄ່ຍໆເອົາ ແລ້ວເຂົາກໍໄປທາແຊ່ເກີບເຈົ້າຫັ້ນ. ເຈົ້າໄປ ເວົ້າຂໍອະນຸຍາດ ເຈົ້າຊິຮົບປັບ ມັນປັກເລີຍໃນໝາກຕຸ່ມແຍນະ ປັກ ສາລະເພັດໂຕນີ້ເຂົ້ານຳຫັ້ນ. ແບບວ່າງ່ຽງປາງ່ຽງ ອັນນັ້ນແຫຼະ ໄລ່ແມງງອດ. ໂດຍ ໂດຍ ແມ່ນໄປຢຽບ. ເຈົ້າບໍ່ເຊື່ອຂ້ອຍນີ້ ເອົາໄມ້ອັນອື່ນພຸ້ນມາແທງ ແທງ ແທງມືເຈົ້ານີ້ ແລ້ວເອົາງ່ຽງປາ ບໍ່ເອົາງ່ຽງປາທາ ອັນແທງ ເອົາມາທາໃສ່ຊື່ ຈຳກັນກັບເອົາງ່ຽງມັນປັກໂລດໃດ໋. ພິດມັນ. ພິດມັນນັ້ນ ສາລະເພັດຂອງອັນນັ້ນນະ ຂ້ອຍບອກແຈ້ງໃຫ້ໄດ້ນີ້ໃດ໋. ໂອ້. ອັນເລື່ອງວ່າເຂົາໃສ່ໃນເກີບນັ້ນ ບໍ່ມີຫຍັງ ມີແຕ່ໃນອັນຄົນໝາກຕຸ່ມແຍ ປະສົມເນາະ ປັກເຈົ້ານັ້ນ ໂຕນັ້ນມັນເຂົ້ານຳໂຕນັ້ນ. ໂດຍ. ເຂົ້ານຳຄົນໝາກຕຸ່ມແຍນັ້ນ. ໂດຍ ໂດຍ ທີ່ວ່າປະສົມ. ໂອ້ຍ ເຂົາບອກຂ້ອຍເບິດວິຊານີ້ ນີ້ ແຕ່ກີ້ນີ້ຂ້ອຍຂຶ້ນໄປນີ້ ໄປກັບອັນຫົວໜ້າຄຳພອນຢູ່ກອງບິນນີ້ ຂຶ້ນໄປອະລວຍຂອນແກ່ນນີ້ ໄປແລ້ວຂ້ອຍເຫັນໝູ່ນັ້ນ ຕຸດໂກກເອົາແຕ່ອັນນີ້ນະ ແຕ່ຕີນນະ ມານັ່ງ ແສນ 500,000 ກໍມີ ອັນແຕ່ໃນຕົ້ນຫັ້ນໃດ໋. ລາງຄົນເຂົາກໍເຮັດມາແຕ່ເຮືອນເຂົາ ແລ້ວມາກໍແຂນໃສ່ຕົ້ນ ໂຍກ. ຫຼາຍຄົນເນາະ. ແລ້ວຄູອົງໃດລັບນີ້ກໍຈົນວ່າອັນນັ້ນພຸ້ນແຫຼະ ຕົ້ນອັນນີ້ນະ ຄັກຢູ່ໃດ໋. ເຂົາມານຳມັນເມືອແພດໄດ້ນີ້ນະ. ໂອ້ ເມື່ອກີ້ນີ້ບໍ່? ແມ່ນ. ໂອ້ ເພິ່ນຈັ່ງວ່າຊິເມືອເຂົ້ານ້ຳເກືອເນາະ. ເຂົ້ານ້ຳເກືອໃຫ້ເຂົາ ໃຫ້ຄົນເຈັບ ແພດ ຫຼານລູກເອື້ອຍ ແມ່ມັນນະຕາຍແລ້ວ ໃນບ້ານຫ້ວຍເມົານີ້ນະ. ແລະມື້ນັ້ນນັ້ນ ແປວ່າເຂົາມາເຂົ້າພັນສານີ້. ໂດຍ. ອັນມີອັນຂັນໝາກເບັງຄູ່ໜຶ່ງເນາະ. ໂດຍ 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 ໂດຍ. ແລ້ວກະທຽນຂັນຫ້າ ແລ້ວກະອັນພະທູບອີກ. ໂດຍ ໂດຍ. ຖົງໜຶ່ງນີ້ນະ ເງິນ 20,000 ສະເພາະຜູ້ໜຶ່ງ ຜູ້ໜຶ່ງນະ ນີ້ນະ. ເປັນອັນນີ້ດອກ ຈັ່ງວ່າໝູ່ເຈົ້າມາມື້ນັ້ນ ມາລົງເບິ່ງ ມາລົງຄລິບ ໂດຍ ໂດຍ ຈັ່ງເຫັນແລ້ວບັດນີ້ ໃຫ້ອັນປະຊາຊົນເບິ່ງວ່າ ໂອ້ ລູກລ້ຽງຕູ້ກ້ອນນີ້ມີຫຼືບໍ່ ຫຼືບໍ່. ສອງສາມມື້ເນາະ. ສາມມື້ເນາະ. ຢາກໃຫ້ເຂົາຮູ້ຈັກ. ພໍ່ຂອງແມ່ນະ ອາຈານໃຜຢາກຮຽນຫຍັງມານະ. ໂອ້. ລາວມີຕົວທຳຮອດນັ້ນ ແລ້ວກໍສາຍເຂົ້າ ແລ້ວກໍໄປທາງໃໝ່ເລີຍ. ປະຕູລາວຕິ. ແມ່ນ ແລ້ວຜູ້ໃດຢາກຮຽນນຳລາວນີ້ກໍມາຮຽນໄດ້ບໍ່? ຢາກຮຽນກໍມາຮຽນ. ຂ້ອຍກໍອັນນັ້ນອອກຄືກັນ ຢາກໄດ້ລູກ ຈັ່ງມີລູກມີຫຼານມາສືບຕໍ່ໄປອີກເນາະ. ສືບຕໍ່ໄປອີກ. ເພາະວ່າລູກຂ້ອຍກໍຫຼາຍຄົນຢູ່ ບໍ່ທັນໄດ້ມີໃຜມາຮຽນນຳຂ້ອຍໃດ. ຫາກຮຽນຫັ້ນມີຄູ່ໃດ. ມີຄູ່ໃດ ຮຽນຜູ້ດຽວບໍ່ໄດ້ໃດ. ສອງຄົນຕ້ອງມາຮຽນໄດ້. ສອງຄົນຈັ່ງຮຽນໄດ້. ຮຽນແລ້ວຊອບກັນບັດນີ້. ລອງວິຊາ. ປຽບວ່າຮຽນ ບໍ່ແມ່ນເວົ້ານັ້ນ ເວົ້າຂໍໂທດນຳມັນຜູ້ທີ່ເບິ່ງຄລິບຂ້ອຍເນາະ. ປຽບວ່າຮຽນເຄື່ອງແຄ້ວຂອງຄົງເນາະ ຮຽນແລ້ວພັນກັນບັດນີ້. ນີ້ນະ ມັນແມ່ນແທ້ບໍ່ ອາຈານບອກນີ້ ພັນໂລດບັດນີ້. ນີ້ນະ ວ່າໃຜຊິເຂົ້າບໍ່? ເອີ ມັນຊິເຂົ້າບໍ່? ຄັນວ່າຂອງຄົງນີ້ນະ. ອັນນີ້ຄືກັນນີ້ ຂ້ອຍເຮັດເບິດແລ້ວບັດນີ້. ບົດຮຽນຂອງໝູ່ເຈົ້ານະມາແລ້ວ ຂ້ອຍກໍເອົາກະດົ້ງມາເນາະ ເອົາກະໂຕກມາແລ້ວ ຂ້ອຍຈູດຕົວນັ້ນແຫຼະ ກິນນ້ຳສັດຊື່ຕໍ່ກັນເດ້ ສອງຄົນນັ້ນ. ຂ້ອຍໄປຮຽນກັບໝໍຍໍໃນບ້ານກຸດແຂນີ້ ໝໍຍໍຕາຍໂຄໂລ ມັນແລ່ນອັດຄໍ ຄະລຳບໍ່ໄດ້. ແມ່ນໆ. ໃນນັ້ນໃດ ຂ້ອຍບັດໄດ້ ເລື່ອງພາຍຜີນີ້ນັ້ນ ມັນຊິເປັນແສງມາ ຂ້ອຍກໍບໍ່ຢ້ານ. ຂ້ອຍເຮັດໄດ້ເບິດ ຊຳລະໜີ້ເບິດ ບ່ອນເຂັດ ບ່ອນຂວາງ ບ່ອນ ເຫັນບໍ່ນີ້ ຢູ່ບ້ານໂພນຕາດນີ້ ມັນຮ້ອງຕາມຫົວນາເຂົານັ້ນ ມັນແປວ່າ ອັນຜີ ອັນຍາວາຍຫັ້ນນະ. ໂອ້ ມັນຮ້ອງປາບ ປາບ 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 ນີ້ຄືເປັດນີ້. ຂ້ອຍໄປເຮັດຄືຄູ່ມື້ນີ້ ຈັກມັນໄປໃສ ຄືເບິ່ງຫັ້ນແຫຼະ ໄປເລີຍເນາະ. ເອີ ໄປເລີຍ. ຫາກຜູ້ຕ້ອງການວ່າໃຫ້ຂ້ອຍໄປເຮັດໄດ໋ ຄັນຂ້ອຍຊິໄປໄລ່ເອງ ຂ້ອຍກໍບໍ່ເຮັດໄດ້. ແມ່ນໆ ຕ້ອງມີຄົນມາຫາເຮົາ. ເອີ ຄັນມີຄົນມາຫານີ້ ຂ້ອຍເຮັດໃຫ້ໄດ້. ເຈົ້າເປັນຫຍັງບໍ່ໄປໄລ່ແນວ ມັນບໍ່ແມ່ນ ເຂົາຢູ່ໃສກໍບໍ່ໄດ້ ຈັກໜ້ອຍລະເຂົາຮ້າຍ. ແມ່ນຫັ້ນແຫຼະ ເຂົາຮ້າຍອາຈານກໍໄດ້ໃດ໋. ແມ່ນຫັ້ນແຫຼະ. ເອີ ຂ້ອຍຢູ່ໃສກໍບໍ່ໄດ້ ເຫັນບໍ່ ຂ້ອຍໄປຢູ່ບ້ານນັ້ນ ທ່າສະຫວ່າງ. ເອີ ມັນຂໍມາໄຖ່ບ້ານຖອນເມືອງ ມັນຂໍໃຫ້ຄຳສາມໄຫ ເງິນສາມໄຫ. ຜູ້ເຈົ້ານາບໍ່ເອົາ ບັດຂ້ອຍຢ່າມາແລ້ວ ຂ້ອຍຈະມັນຊົ່ວ ຜູ້ເຈົ້ານາຊົ່ວ. ເອົາເງິນສາມໄຫກັບຄຳສາມໄຫນັ້ນ ໄປຊື້ເອົາ 10 ຖົງເປັນຫຍັງນານ. ແມ່ນ ປ່າມັນຢູ່ຫັ້ນ. ເອີ ໃຜຈະໄດ້ກໍເອົານາເຮົາ ຂາຍເອົາອີກ. ແມ່ນ ໄດ້ເງິນອີກ ຂາຍໃຫ້ຜູ້ອື່ນອີກ ເງິນກໍໄດ້ ຄຳກໍໄດ້. ໂອ້ຍ ຂ້ອຍຈະວ່າ ມັນຊ່ຳສ່ຽວ ນາສ່ຽວ ນາບັກກອນນີ້ນາ ຢູ່ທ່າສະຫວ່າງ ພາກທ່າແຂກໄປໄດ້ ບ້ານທ່າສະຫວ່າງ. ບ້ານທ່າສະຫວ່າງ. ເອີ ອັນນັ້ນແຫຼະ ຫ້ວຍບົງ ທ່າສະຫວ່າງ ຂ້ອຍໄປທົ່ວເບິດໃດ໋ ຂ້ອຍໄປຂາຍໝູນ້ອຍ ແຕ່ຄາວນັ້ນໂຕໜຶ່ງ 300 ບາດ. ແຕ່ກີ້ມັນກໍແພງເດ້ເນາະ ພໍ່ຕູ້ເນາະ. ເອີ ຂ້ອຍມີອາຈານຜູ້ໜຶ່ງ ຫາກຂ້ອຍບໍ່ເປັນຄືມັນ ບໍ່ເປັນຄືອາຈານ. ເອີໆ. ອັນກົກກ້ວຍນີ້ ກົກກ້ວຍເຮົາ ອັນປູກໃນສວນເຮົານີ້ ເຈົ້າ ລາວໄປຕັດ ຕັດ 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 ລາວເອົາໄມ້ດອກໄປຕັດ ຕັດກະສອບ ຈັກລາວເອົາໄມ້ອັນນັ້ນແຫຼະ ໄປຕັດ ຕັດແລ້ວເອົາມາໃສ່ຍາງນີ້ ລາວຫຍ້ຳ ມີຫວ່ານດອກ ລາວຫຍ້ຳປອກ ປອກ ປອກ ໄປເປົ່າລົງອັນ ໃສ່ອັນທ່ອນກ້ວຍນັ້ນ ເປັນໝູເບິດຊຸໂຕ ຄົບກັນກີ້ກາກກີ້ກາກ ໝູນ້ອຍນີ້ ໂອ້ໂຫ ແມ່ນຊາດ ຊາດຊ່ຳບໍ່ຄ່ອຍຊິກິນ ບໍ່ຄ່ອຍຊິເອົາ. ອ້າວ ກິນ ລາວວ່າຢາກກໍກິນເດີ ລາວວ່າ. ກິນມັນບໍ່ແມ່ນທ່ອນກ້ວຍບໍ່? ເອີ ເອົ້າ ມັນຜີແບບໝູ ຂ້ອຍຊື້ມາ ໝູຊາວນາງນີ້ແຫຼະ ແບບນີ້ແຫຼະ ລຸຍໆ ນີ້ແຫຼະ. ໄປຂາຍໂຕ 300 ເອົາ ໂອ້ຍ ມັນຊາດຊ່ຳການເອົາເງິນຊາວບ້ານກັບຊາວຫຍັງ ພວກຄົນຢູ່ແຖວນັ້ນ ມັນພາກທ່າແຂກ ມັນໃກ້ໆ ທາດ ອັນນະຄອນພະນົມນະ ໃກ້ໆ ກັນນັ້ນແຫຼະ. ຈັກບ້ານຫຍັງຂ້ອຍກໍບໍ່ຮູ້ ມັນຢູ່ຝັ່ງນັ້ນພຸ້ນເດ້. ໂດຍ. ເຂົາມາຊື້ ໂອ້ຍ ມັນຊາດ ມາມື້ເຊົ້າມາ ແຕ່ຄາວນັ້ນມັນບໍ່ທັນມີໂທລະສັບແນວນີ້ໃດ໋. ແມ່ນໆ. ອັນ ສົມມຸດວ່າມື້ນັ້ນເດີ ຂ້ອຍຊິມາ ໃຫ້ເຈົ້າຊື້ອັນນັ້ນອັນນັ້ນແດ່ມາໃຫ້ກິນ ໝາກທຸລຽນແຕ່ກີ້ນັ້ນ ໝາກທຸລຽນກັບໝາກເງາະ ລາວກໍຊື້ມາແລ້ວ ຊາວບ້ານເທື່ອສອງໜ່ວຍສາມໜ່ວຍມາຕ້ອນນະ. ໂອ້ຍ ສາມມື້ໄປເທື່ອໜຶ່ງ ສີ່ມື້ໄປເທື່ອໜຶ່ງ ຈົນລືມກັນເບິດບ້ານເຂົາແຫຼະ. ແຕ່ຂ້າອັນຜູ້ອັນເຮັດອັນໝູອັນໄປຂາຍນີ້ ລົດຢ້ານເຂົາຈັບຫົວບາດນີ້ ຂອງມັນ 24 ຊົ່ວໂມງມັນເປັນທ່ອນກ້ວຍຄື ໂອ້ ຄືຂອງເກົ່າເດ້ບາດນີ້ ມັນບໍ່ເປັນເລີຍນະ. ວິຊາແບບນັ້ນກໍມີເນາະ ຕຸຈາເນາະ. ບໍ່ເອົາມີໃດ໋. ປາດໂທ້ ຄືຊ່າງວ່າແທ້ບາດນີ້. ບັດຄົນນີ້ແຫຼະ ຫາກລາວຕາຍເລີຍນີ້ ຄົນນາແຄໂນນຍາງນີ້ໃດ໋. ເອີ. ໄປນຳຂ້ອຍ ນາແຄໂນນຍາງນີ້ ນາແຄໂນນຍາງນີ້ ທາງຈຸດສຸມພຸ້ນເນາະ. ເອີ ທາງເລກ 10 ນີ້. ອໍ ຈຸດສຸມ ໄປນຳໝູ່ຂ້ອຍນະ. ເອີ ຈຸດສຸມຫຍັງວະ ບໍ່ຈັກ. ເກັ່ງໆໆ. ເອີ ທາງນັ້ນລະ. ຂ້ອຍຫາກຍັງບໍ່ໄດ້ຂຶ້ນໄປ ລາວມີລູກສາວກັບລູກຊາຍແດ່ຢູ່ຫັ້ນ ເຈົ້າວ່າເຂົາສືບຕໍ່ໄດ້ຢູ່ບໍ່ຈັກ. ໂອ້. ອັນນັ້ນນະ ອັນລົດອັນຂຶ້ນໄປວຽງຈັນ ລົດອັນເຂົາຄົນນັ້ນຄົນນີ້ຂຶ້ນໄປຫັ້ນນະ. ເອີ. ລົດເມນີ້ບໍ່? ໝູ່ຂ້ອຍມາອັນແຕ່ພຸ້ນແຫຼະ ມາແຕ່ໄທສະຫວ່າງ ມາແລ້ວ ລາວຊິເມືອອັນນາແຄໂນນຍາງເນາະ ມາລົງໃນທາງແວ່ນະ. ໂດຍ. ລາວວ່າ ສູຊິສາມາດຂາຍບໍ່ ອັນກູຊິເຮັດໝູໃຫ້ ໄມ້ເຂົາຕັດອັນ ຕັດແລ້ວເຂົາຊິຕອກແປ້ງມູນເຮືອງນະ ຕະກີ້ນັ້ນ ໄມ້ກຸງນັ້ນ ທ່ອນບັກໃຫຍ່ບັກໃຫຍ່ນັ້ນ. ທ່ອນໄມ້ກຸງ. ທ່ອນໄມ້ກຸງເຂົາຕັດ ເຂົາຊິຕອກແປ້ນມຸງເຮືອນນັ້ນເດ້. ເຈົ້າບໍ່ເຄີຍເຫັນບໍ່ ເອົາແປ້ນມຸງເຮືອນນັ້ນ. ໂດຍ ໂດຍ ໂດຍ. ແນ່. ເຫັນ. ເອີ ອັນນັ້ນແຫຼະ ມັນມີຢູ່ສາມສີ່ທ່ອນນັ້ນ ທ່ອນບັກໃຫຍ່ບັກໃຫຍ່ແລ້ວ. ເອີ ຊ່ຳຕີນວົງຕີນລົດອັນຈັກນີ້ແລ້ວ ທາງໃຫຍ່ມັນນະ ຍາວກໍປານນີ້ປານນີ້ແລ້ວເນາະ ຂອງແປ້ນມຸງເຮືອນ. ແມ່ນ ປະມານແຂນ. ຄັນສູຊິເອົາແລ້ວ ຫາເຊືອກມາ ລາວວ່າ. ເອົ້າ. ເຮັດໃດເດ້. ຕໍ່ຍ່າງເຂົ້າມາພີ້ໄດ້ທາງແບ່ງອັນ ຕະຫຼາດເຊໂນທີ່ນີ້ແຫຼະ. ໂດຍ. ມາຊື້ເຊືອກ ເຊືອກກໍເຊືອກໃຫຍ່ຊ່ຳນີ້ມືນີ້ມື ແລະເຊືອກອັນຢາງນີ້. ອອກໄປແລ້ວກໍ ລາວວ່າ ໄປຜູກແມ່ນໂລດໄດ໋ ລາວວ່າ ຈັກໜ້ອຍມັນຊິຈັບບໍ່ໄດ້ ລາວວ່າ. ຜູກຂອນໄມ້ນະ. ຜູກຂອນໄມ້ນະ. ເອົາ ຈັກໜ້ອຍລາວກໍຫຍ້ຳ ຫຍ້ຳຫວານ ຈັກມັນຫຍ້ຳຫຍັງແລ້ວ ຫຍ້ຳໃນປາກລາວ ສຽງ ຍັງຍິນສຽງຄວາບ ຄວາບ ຄວາບ. ເອົາແລ້ວ. ແລ້ວຜູກໃສ່ຂອນໄມ້ນະ ຈັກໜ້ອຍລາວເປັນໝູພັນຫູຊ່ຳນີ້ວະ. ປາດໂທ້. ຕາຍ ຕາຍ ໝູອີ່ຫຼີອັນນີ້ວະ. ພາກັນ ເອົາ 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 ຜູ້ທີ່ລົດກັນ ພວກຂະບວນນັ້ນ ຄັນຄົນນັ້ນ ຂົນເຄື່ອງໄປອັນວຽງຈັນເນາະ. ມາກໍຄວັກແລ້ວ ມັນຄວັກລົດ ລົດສາມສີ່ຄັນ ເຂົາກໍຕ່ອຍ ເອົາບໍ່ໝູ ໝູ ຂ້ອຍຈະຂາຍໝູນີ້ນະ. ເອົາ ຫຼາຍປານໃດ? ໂຢ ໝູໂຕລະ 3-4 ພັນບາດນີ້ນະ. ໂຕບັກໃຫຍ່ບາດ. ໂຕບັກໃຫຍ່. ເຈົ້າ ໂອ້ ເອົາເນາະ. ເອົາ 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 ຫາມຂຶ້ນອັນລົດເຂົານະ ຮ້ອງກວ້າກວ້າກະຫຼີໄດ໋ ຖິ້ມບຶ້ມລືມລົງໃສ່ລົດ. ເອົາ ໄປສູໄປວ່າບາດນີ້ນະ. ເອີ ປານນີ້ໄດ້ຂ້ອຍຈັ່ງເລົ່າ ແຕ່ຍັງໝໍ້ໆແປນໆ ບໍ່ຫານເລົ່າໄດ້ ຢ້ານເຂົາທັນ. ຢ້ານເປັນໂທດ. ຢ້ານເປັນໂທດເນາະ. ມັນ 24 ຊົ່ວໂມງຊື່ໆ ມັນເປັນໂຕໝູນະ ໄປຫັ້ນແຫຼະ ມັນເປັນຂອນໄມ້. ຂອນໄມ້. ຄືກັນກັບທ່ອນກ້ວຍນີ້ ເອົາມາເຜົານະ ກໍມັນຊວດໆ ຄືໝູເຮົານີ້ແຫຼະ ກິນເວີຍ ແຮງດີອັນໝໍ ອັນນີ້ ກິນໄດ້ ຄືໃນບ້ານນີ້ມັນຕາຍແລ້ວ. ກິນໄດ້ແບບຊີ້ນໝູປົກກະຕິ ຖ້າຄົນເອົາໄປກິນນະ. ທຳມະດາ. ໂອ້. ນີ້ ພວກດູ່ນີ້ ພວກດູ່ເຮົານີ້ເປັນຊີ້ນງົວຊີ້ນຄວາຍ ອີຕານີ້ເຮັດໄດ້ນີ້. ແຫຼງຈຸຍຫ້ວຍ. ຊີ້ນງົວອີກ. ຂ້ອຍຈັ່ງວ່າ ມື້ນັ້ນຂ້ອຍໄປນອນເຮືອນລາວເນາະ. ນອນເຮືອນລາວ ຂ້ອຍ ແຕ່ຄາວນັ້ນຂ້ອຍໄປແປງວິທະຍຸແປງໂມງເດ້ ຂ້ອຍເປັນຊ່າງແປງ. ແມ່ນໆ. ໄປນອນໃນເຮືອນເຂົາຫັ້ນ. ນອນແລ້ວ ມື້ເຊົ້າມາໄປຫາລໍແປງນອນແລ້ວ ເຂົາຖາມໄທບ້ານນະ ກິນຫຍັງເຮືອນນັ້ນ ສ່ຽວຄືນີ້ ບໍ່ແມ່ນສ່ຽວເດ້ ຕົວເອງວ່າອ້າຍ ອ້າຍຮັກ ເອີ ກິນຫຍັງຢູ່ເຮືອນອ້າຍຮັກ ກິນຊີ້ນງົວຕົວເອງ ຊີ້ນຄວາຍ ເຂົາຫົວເດ້ ເບິ່ງເດີເຂົາວ່າ ເຈົ້າມາຫຼາຍມື້ລະ ກິນຢູ່ຄູ່ມື້ຄູ່ມື້ ຈັກໜ້ອຍຂີ້ບໍ່ອອກເດ້ ເຂົາວ່າ. ເອົາແລ້ວ. ເຈົ້າໄປຊ່າງເວົ້າແທ້ບໍ່ ບັດນີ້ອີຕາອັນນັ້ນ ໝູ່ເຈົ້າກິນຄືນນີ້ນັ້ນ ກິນເປືອກດູ່ລາວວ່າ. ເອົາ ໝູ່ຂ້ອຍກໍກິນລາວວ່າ ຫາຖືກລະວົງລະວານ ມັກໄດ້ກິນ ກໍບໍ່ໄດ້ເປັນຫຍັງດອກລາວວ່າ ຊິເຈັບທ້ອງເຈັບໄສ້ກໍບໍ່ລາວວ່າ. ກໍແຊບ. ທຳມະດາຊີ້ນນີ້ແຫຼະລາວວ່າ. ໄປໝູ່ຂ້ອຍ ໂອ້ຍ ຈຳເປັນນີ້ກໍເຮັດລາວວ່າ ຫາກມັນບໍ່ເຫິງບັດນີ້ ຕ່າງແຕ່ແນວໜຶ່ງ. ຕ່າງແນວໃດພໍ່ຕູ້? ກິນແລ້ວແຫຼະ ເມຍລາວໄປຖອກຖິ້ມພຸ້ນ ໃນສວນລາວນະ ໄປຖອກບ່ອນອື່ນພຸ້ນ ບໍ່ໃຫ້ເຫັນແນວໃດ. ອັນຜົວນະບໍ່ກິນໄດ໋ ຜູ້ລາວເຮັດນະບໍ່ກິນໄດ໋ ຄ່ຳເດ້ເນາະ. ແປວ່າຄ່ຳແລ້ວ ລາວຫຼີກ ລາວບໍ່ກິນເດ້ ລາວວ່າກິນໂລດເດີ ລາວເຂົ້ານັ້ນ ສູພາກັນກິນໂລດ ບໍ່ຖ້າກູກໍຢ່າ ລາວວ່າ. ລາວເວົ້າຊີ້ ເອົາແລ້ວເຈົ້າເດ້ອ້າຍ ບໍ່ ບໍ່ ກູຊິໄປອັດໄກ່ຢູ່ນາ ຈັກລາວໄປໃສແລ້ວ ບໍ່ຈັກ ລາວຫຼີກຕົວນັ້ນນະ. ພຸ້ນແຫຼະເດິກ ພຸ້ນແຫຼະລາວກໍມາແລ້ວ ເອີ ແຮມມາແລ້ວ ບັດນີ້ລາວຂຶ້ນໄປແລ້ວ ຮັກເມຍ ບັດເມຍຫາໃຫ້ກິນ ບັດບໍ່ແມ່ນຊັ້ນ ອັນນັ້ນນະ ຊີ້ນນະ ຫາແນວອື່ນພຸ້ນ. ມື້ເຊົ້າມາຫາອັນຊີ້ນອັນນະ ເຮົາກິນບໍ່ເບິດນັ້ນ ບໍ່ເຫັນ ຫາກບໍ່ຖາມ ເອີ ຊິຖາມໃສຊີ້ນກິນບໍ່ ລາວກໍຫາແນວໃໝ່ມາໃຫ້ກິນແລ້ວບັດນີ້ ຂອງຜົວບໍ່ທັນໄປເອົາເດ້. ໄປແລ້ວ ສົມມຸດວ່າລາວຊິເອົາຫຍັງມາໃຫ້ກິນ ກິນບໍ່ໝູ ລາວວ່າກິນ ກໍຫິ້ວມາແຕ່ກາງບ້ານ ຮ້ອງກີບໆມາອີ່ຫຼີໄດ໋ໝູ. ໂອ້. ຄົນກະຊົງມາຫາບໍ່ໃຫຍ່ດອກ ພໍດີຊ່ຳໝູຂ້ອຍຊື້ນຳຊາວນາງນີ້ແຫຼະ. ພໍດີ ພໍດີຄົວເນາະ. ເອີ ເປັນເກັ່ງຂະໜາດ ວິຊາເຂົານີ້ບໍ່ແມ່ນທຳມະດາເດີ. ໂອ້. ສະເພາະຈັ່ງວ່າເຮັດໝານ້ອຍງົວທອງເປັນ ມັນກໍເປັນຍ້ອນວິຊານີ້ແຫຼ້ວ. ຂະໜາດຮູບປັ້ນຂີ້ດິນກໍຍັງເປັນງົວທອງເນາະ. ເອີ. ເອີ ແລ່ນໄດ້ເສີຍເນາະ. ອັນນັ້ນຍັງວ່າປັ້ນຂີ້ດິນ ຕອກນີ້ນະ ຕອກເຮົາຈັກຕອກນີ້ແມ່ນບໍ່ ມາເຮັດຮູບງົວນີ້ກໍເອົາໂລດ ເປັນງົວໂລດ. ເອົາແລ້ວ. ເປົ່າໃສ່ແລ້ວໄປ ບໍ່ແມ່ນວ່າຊິແລ່ນດຳດິນພຸ້ນ ໄປທາງອາກາດພຸ້ນ ບຶ້ມ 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 ບຶ້ມໄປໂລດນັ້ນ. ແຮງໜັກ. ນີ້ນະ ນີ້ຫຼືອີລຸງວັນນີ້ ລາວເຮົາຕາຍແລ້ວ ບ້ານຫ້ວຍເມົານີ້ ຂ້ອຍໄປຫຼິ້ນແຕ່ກີ້ນະ ໄປຫຼິ້ນຊາວຢູ່ບ້ານຫ້ວຍເມົານີ້. ລາວເຮັດໝານ້ອຍອັນນີ້ນະ ຂ້ອຍລະໄປງອຢູ່ໃນອັນຂອນນັ້ນ ນີ້ບ່ອນລາວ ບ່ອນລາວເຮັດນະບໍ່? ບໍ່ ລາວນອນຢູ່ໃນຕະລ່າງ ລາວໂຊເດ້ ລາວປ່ອຍໝານ້ອຍຮັກສາລາວນະ ມັນຮ້ອງ ຢາກຄືຂຽດແຕ່ແອກ ຂຽດແຕ່ອິກນັ້ນ ມັນຢູ່ໃນອັນ ທົ່ງນາເຮົານະ ຍາມປີໃໝ່ມັນຮ້ອງແອະແອະແອະ ແບບນັ້ນແຫຼະສຽງມັນ. ຂ້ອຍລົດຫຼຽວລົງໄປ ລົດເຫັນດຳໄປດຳ ເລາະໄປເລາະມາ ເອົາແມ່ນຫຍັງອັນນີ້ວະ ເລີຍກໍເອົາຜ້າແພຄອງຄໍນີ້ລະ ຕີລົງອັນນີ້ລະ ປູໃສ່ຂີ້ດິນນັ້ນ. ເອົ້າ ກໍໃຫຍ່ເຕີບໃດ ພໍດີຊ່ຳມັນໄຂ່ໄກ່ນີ້ລະ. ເປັນອັນຫົວຫວາດ. ພໍ່ຕູ້ບໍ່ຕົກໃຈບໍ່? ກໍຈັບ ບໍ່ຈັບໂລດ ຈັບໂລດນັ້ນ ເອົາຜ້າແພນີ້ຫໍ່ມືນີ້ກໍຈັບຂຶ້ນມາ ແມ່ນຫຍັງດຳໆ. ເອົ້າ ບໍ່ຈັກແນວລະ ກໍເອົາຜ້າແພຫໍ່ໆ ແລ້ວກໍຍັດໃສ່ຖົງ ຖົງເສື້ອໃຫຍ່ນີ້ ຍ່າງອອກມາ ລາວແລ່ນນຳຫຼັງກົງຈົງ ກົງຈົງ ລາວວ່າ ເອີຍ ລາວວ່າ ສຸເຝົ້າໄປ ລາວວ່າ ກ້ອນຂີ້ຄັ່ງຄຳເອີຍ ລາວວ່າ. ລາວແລ່ນນຳຂ້ອຍນັ້ນ. ເອົ້າ ບັກມີຜູ້ໄປນຳກັນ ເອົ້າ ໂຕເອົາຫຍັງລາວ ໝໍນີ້ສະພາຍຸແທ້ ລັກຫຍັງລາວວ່າຊັ້ນນະ. ເອົ້າ ເຕັງຊິລັກຫຍັງວະ ເອົາມາ ມາ ລາວວ່າ ລັບ ແຕ່ກີ້ມັນວ່າທາງອອກມາແຕ່ບ້ານຫ້ວຍເມົາ ມັນມີຂະໜົມຢູ່ໃນນັ້ນ ລາວກໍເກືອກຂີ້ຕົມ ເອົາ ເອົາຢູ່ຫັ້ນ ເອົາໃຫ້ລາວ ເອົາໃຫ້ລາວ ໝໍນີ້ວ່າ ເຮີ້ຍ ກະຈົກອອກແຕ່ຖົງແລ້ວກໍ ນີ້ ມີຫຍັງ ມີຕົວນີ້ ບໍ່ຈັກ ໝໍນັ້ນກໍບໍ່ຈັກ ເອົາ ເອົາວ່າ ລາວກໍກຳປັບ ລາວກໍເມືອ ໄປເມືອໃໝ່ລະ ລຸງ ລຸງ ຂ້ອຍມາເດີມື້ນີ້ ໂອ້ ມາ ມາ ມາພີ້ກ່ອນ ລາວວ່າ. ເຂົ້າໄປຫາລາວແລ້ວກໍ ອັນເຫຼົ້າລາວນັ້ນ ບໍ່ແມ່ນຊິໃສ່ກ່ອງແກ້ວ ບໍ່ຊິໃສ່ອັນນັ້ນໃດ ໃສ່ຫຍັງລະ? ໃສ່ກະບັ້ງ. ໂອ້ ກະບັ້ງ ດອງລາວ ກະບັ້ງ ອັນໄມ້ໄຜ່ບ້ານນີ້. ອັນປ້ອງປານນີ້ແຫຼະ ລາວເອົາມີດນະຫັ້ນ ອັນເຫຼົ້າລາວນັ້ນ. ໄປແລ້ວລາວກໍຍິນແລ້ວບັດນີ້ ອັນຈອກນັ້ນກໍບໍ່ແມ່ນຈອກເຮົານີ້ແຫຼະ ໄມ້ໄຜ່ບ້ານຄືກັນ. ຈອກລາວກິນ ຍິນເຫຼົ້າໃສ່ນັ້ນ. ລາວວ່າກິນ ບຳລຸງທາດໄດ້ລາວວ່າ ບຳລຸງຊູໄປຫຼິ້ນຜູ້ບ່າວອັນນີ້ ໂອ້ຍ ລາວວ່າ ເຮົາຂໍອະນຸຍາດລາວນຳຊູ ລາວວ່າ ຊ່ຳຊູຊິເຮັດ ລາວວ່າ ເຫຼົ້າຄູ່ນີ້ນະ ກິນແລ້ວບັດນີ້ ກັບບັກນີ້ນະ. ໂອ້ ເຖົ້ານີ້ ລາວເຮົານິບພານໄປແລ້ວ ລາວຄົນຕະກີ້ນະ ຄົນໂບລານ. ແມ່ນໆ ນັ້ນພຽງຄົນພຸ້ນ ບໍ່ແມ່ນຄົນໃນບ້ານນັ້ນ ໂອ້ຍ ເມົາເດ້ ຄົນມາແຕ່ຄຳແຄນໜອງກະລອງພຸ້ນເດ້ ຄົນຫຼາຍ ຄົນມາແຕ່ລາວເທິງມານີ້ ມາຢູ່ໃນບ້ານເມົາຫຼາຍຄົນ. ອັນຄົນນັ້ນລາວເທິງ ໂອ້ ເຂົາເຈົ້າມາຢູ່ບ້ານເມົານີ້ ຄົນນັ້ນບ່ອນອື່ນມາຢູ່ ບໍ່ມີຜູ້ທຸກຈັກຄົນໃດ. ມີແຕ່ຄົນຮັ່ງໆເບິດ. ໂດຍ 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 ຄືເຖົ້າພໍ່ຈອມນີ້ກໍຢູ່ໜອງໄຮ. ເອົ້າ ເຖົ້າພໍ່ສີເທືອດນີ້ ຈັກຄົນໄທຢູ່ພຸ້ນ. ເລື່ອງວິຊານີ້ ຊຸດບາງເຂດນີ້ແມ່ນຫ້ວຍເມົານີ້ ກັບດົງນ້ອຍ ດົງນ້ອຍນີ້ກໍຢາກມີຢູ່ ໄປເບິ່ງໄປ ແຕ່ເກົ່ານັ້ນ ຫ້ວຍເມົານີ້ຍອດມັນແລ້ວ ໝານ້ອຍງົວທອງນີ້ຄົບເບິດ. ແຕ່ຄາວນັ້ນ ເຂົາຕາທວນ ຕາທອມ ຕາສີເທືອດ ອາໂກ້ຍ ບໍ່ພໍ່ເຖົ້າ ເຈົ້າ ງົວທອງບໍ່ ມັນກິນໃບພ້າວ. ແມ່ນ ມັນເປັນ ແມ່ນເບິດແຫຼະ ຄັນວ່າໃບພ້າວຕາຍນີ້ເຮັດບໍ່ນາຂ້ອຍນີ້. ແມ່ນເບິດນີ້ ຂ້ອຍເວົ້າຊື່ໆແຫຼະ ບໍ່ແມ່ນບ່ອນອື່ນໄດ໋. ຈັກວ່າງົວປະຕູເອງບໍ່ຈັກກິນ ບ້ານຫ້ວຍເມົານີ້ໄດ໋. ບ້ານຫ້ວຍເມົານີ້ປ່ອຍມານັ້ນ ມາໃສ່ຂ້ອຍນີ້ນະ ເຂົາປ່ອຍມາຢາກໃສ່ຂ້ອຍແຫຼະ ມັນຫາກບໍ່ເຂົ້າ ມັນບໍ່ຖືກ ນັ້ນຍັງ ມາຮອດແຕ່ເຂດຮົ້ວນີ້ເນາະ. ເອົ້າ ມັນກໍເຂົ້າຂ້າງໃນພີ້ແຫຼະ ມັນຫາກມັນ ເຮັດຫຍັງບໍ່ໄດ້ ມັນອັນທຳລາຍຂ້ອຍບໍ່ໄດ້ນະ. ໂອ້ ເວົ້ານັ້ນພີ່ຊ້ຳ ເລື່ອງອາຄົມ ແຕ່ວ່າຂອງອັນຫຼີກລ່ຽງຂອງນີ້ມັນ 108 ຢ່າງພວກຂ້ອຍນະ. ແຕ່ຂອງອັນກັນໂຕນີ້ຫັ້ນນະ. ໂດຍ ບໍ່ແມ່ນອັນໃດ. ໂອ້ຍ ຄັນວ່າມັນເຮັດໄດ້ຕາຍໄດ້ນັ້ນ ຂ້ອຍຕາຍແຕ່ເຫິງ. ຂ້ອຍບໍ່ຢູ່ແຕ່ປານນີ້ດອກ ຊິໄປເວົ້ານັ້ນຫຍັງ ບ່ອນມັນຂະໜາດອີ່ຫຼີ ຂ້ອຍດ່າ ຢືນດ່າໂລດກໍໄດ້ ອັນກັບອັນເຂົາຜູ້ພະຍຸດກັບຂ້ອຍນັ້ນ. ເບິ່ງດູ ຂ້ອຍເອົາເມຍຢູ່ອັນບ້ານກັງ ບ້ານອັນນີ້ ແຖວຕາໂອ້ຍນີ້ ບັດຮອດອັນບຸນນາກ ເຂົາເຮັດບຸນນາກນັ້ນ ເຮົາອັນນັ້ນຮ້ອງວ່າບຸນອັນຫຍັງ ເຂົາກິນອັນຊະລາ ເຂົາຮ້ອງບຸນນາກ. ໂດຍ ເຂົາເອົາຜີຂຶ້ນເຮືອນຂຶ້ນຫຍັງຫັ້ນນະ ຕອນນັ້ນ ຂ້ອຍໄປນີ້ ຂ້ອຍເອົາເມຍບ້ານອັນກັງນີ້ ບ້ານນີ້ ຂ້ອຍໄປແຕ່ລະປີນະ ຂ້ອຍໄດ້ຢູ່ອັນປີໜຶ່ງ ອັນ 9,000 10,000. ໂດຍ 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 9,000 10,000 ເງິນບາດນີ້ໄດ໋ ເຂົາຮ້ອງບໍ? ເຂົາຮ້ອງຂ້ອຍບໍ? ບໍ່ແມ່ນ ບໍ່ແມ່ນ ໃຫ້ບໍ່ລົດໄຖ ຫັ້ນເດ ຫັ້ນເດ ແມ່ນບໍ່ລົດໄຖນະບໍ? ສົມມຸດຄົນຢູ່ນຳກັນຈະຮູ້ຈັກຜູ້ມີເຄື່ອງບໍ່ມີເຄື່ອງນີ້ຮູ້ບໍ່ຕຸ? ຄັນເຮົາເພີກກໍຮູ້ແຫຼະ ຄັນເຮົາບໍ່ເພີກກໍບໍ່ຮູ້ດອກ. ໂອ້ ຕ້ອງໄດ້ເພີກເບິ່ງບໍ່? ຕ້ອງໄດ້ເພີກໄດ໋. ກ່ອນເຈົ້າຊິຮູ້ຈັກປາໃນໜອງນີ້ ເຈົ້າບໍ່ຊະຊະກ່ອນ ນ້ຳບົກຊະກ່ອນ ເຈົ້າຊິເຫັນບໍ່ຊັ້ນ? ຕ້ອງໄດ້ເພີກ ເອົາແຈ້ງໄດ້ນີ້ໄດ໋. ຕ້ອງໄດ້ເພີກເບິ່ງຈຶ່ງຮູ້ຈັກ. ອັນນີ້ເຮົາເພີກ ເຮົາມັນກໍອອກ ເຮົາ